ເພື່ອນໆຮູ້ບໍ່ວ່າ ສັດໜ້າຕາໜ້າຮັກ ແລະ ໜ້າຄົ້ນຫາໂຕນີ້ຄືແມວປ່າລິງສ໌ ຊື່ພາສາສາກົນຄືລິງສ໌ ໜຶ່ງໃນແມວປ່າທີ່ສະຫງ່າງາມທີ່ສຸດໃນໂລກເລີຍ. ແມວປ່າລິງສ໌ສາມາດພົບໄດ້ໃນຫຼາຍພື້ນທີ່ທົ່ວໂລກ, ຕັ້ງແຕ່ປ່າໄມ້ໃນຢູໂຣບຕອນເໜືອ ຈົນຮອດພູເຂົາຫິມະໃນເອເຊຍກາງ ແລະ ປ່າໃນອາເມລິກາເໜືອ. ຈຸດເດັ່ນຂອງແມວປ່າລິງສ໌ມີຂົນຍາວສີດຳບໍລິເວນປາຍຫູ ແລະ ຂົນໜານຸ້ມ ທີ່ຊ່ວຍໃຫ້ພວກເຂົາປ້ອງກັນອາກາດໜາວເຢັນ. ພວກເຂົາເປັນນັກລ່າທີ່ງຽບ ແລະ ແມ່ນຢຳ, ໃຊ້ສາຍຕາຄົມ ແລະ ການເຄື່ອນໄຫວທີ່ນຸ້ມນວນເພື່ອລ່າສັດ ເຊັ່ນ ກະຕ່າຍ, ນົກ ແລະ ໜູ ເປັນຕົ້ນ. ເຖິງແມ່ນຈະເປັນນັກລ່າ, ແຕ່ພວກແມວປ່າລິງສ໌ກໍມີບົດບາດສຳຄັນໃນລະບົບນິເວດ, ເພາະພວກເຂົາຊ່ວຍຄວບຄຸມຈຳນວນສັດນ້ອຍໃຫ້ຄວາມສົມດຸນຂອງປ່າ. ແມວປ່າລິງສ໌ເບິ່ງຄືໂດດດ່ຽວ, ແຕ່ແທ້ຈິງແລ້ວ ລິງສ໌ຄືສ່ວນໜຶ່ງຂອງວົງຈັກຊີວິດທຳມະຊາດ. ທຳມະຊາດບໍ່ໄດ້ມີແຕ່ຄວາມໜ້າຮັກ, ແຕ່ທຳມະຊາດເຕັມໄປດ້ວຍຄວາມໝາຍໃນທຸກຊີວິດ. ເຊັ່ນດຽວກັນກັບແມວປ່າລິງສ໌ໂຕນີ້ບອກເຮົາວ່າ ໂລກນີ້ຍັງສວຍງາມສະເໝີ.